ກ່ອນຊິມາເປັນກາເຟຈອກລະແສນທີ່ທຸກຄົນໄດ້ກິນນັ່ງຫຼູຢູ່ສະບາຍໃນແຕ່ລະຮ້ານເນາະ. ດຽວມາເບິ່ງຕົ້ນກຳເນີດຂອງໝາກກາເຟ ມັນມາຈາກໃສ ແລະ ເປັນຈັ່ງໃດ. ນີ້ຂັ້ນຕອນການຈະເຮັດຕົ້ນກາເຟເນາະ ຫຼືວ່າການປູກຝັງ ຕີເອົາແໜງໃໝ່. ເກືອບອອກມາບໍ່ທັນທຸກຄົນເອີຍ ຄວັນລົມຫ້ອງໜຶ່ງຢູ່ໃນຫັ້ນ ອັນຕະລາຍ ອັນຕະລາຍ ເກີດອາການຄໍແຫ້ງ ແລະ ຫິວນ້ຳເລີຍ. ກ່ອນຮັບຊົມຄລິບກໍຢ່າລືມກົດຕິດຕາມ ສະແດງຄວາມຄິດເຫັນ ຄອມເມັນກັນເຂົ້າມາເນາະທຸກຄົນເນາະ. ກ່ອນອື່ນກໍມາພາຮູ້ຈັກກາເຟກ່ອນທຸກຄົນ. ກາເຟກໍຄືພືດມູນລະຄ່າສູງທີ່ສາມາດປູກໄດ້ຢູ່ໃນລາວເຮົາ ຫຼືວ່າຢູ່ໃນອາກາດຊຸ່ມເຢັນຫ່າງຈາກນ້ຳທະເລ 800 ແມັດຂຶ້ນໄປເນາະ. ແລະ ກາເຟກໍເປັນເຄື່ອງດື່ມທີ່ຄົນທົ່ວໂລກດື່ມຫຼາຍທີ່ສຸດ ຮອງຈາກນ້ຳເປັນອັນດັບສອງເນາະ ຄືວ່ານ້ຳເປັນອັນດັບໜຶ່ງ. ແລະກະຕະຫຼາດກາເຟມີຄຸນນະພາບສູງ ກຳລັງເຕີບໂຕເປັນຢ່າງຍິ່ງເນາະ ນະຕອນນີ້ ແລະກະເປັນພືດທີ່ວ່າມີມູນລະຄ່າສູງສຸດໃນລາວເຮົາຕອນນີ້. ກາເຟລາວເຮົາກໍໂດຍສະເພາະຢູ່ພາກໃຕ້ກໍຄືປາກຊ່ອງ ປາກຊ່ອງແດນໜາວຂອງເຮົານີ້ລະ ເລີ່ມເປັນທີ່ຍອມຮັບຂອງທົ່ວໂລກແລ້ວເນາະທຸກຄົນ ຄືວ່າຕະຫຼາດໂລກກໍຍອມຮັບແລ້ວເນາະ. ເຊິ່ງກາເຟກໍຫຼັກໆກໍມີສອງສາຍພັນທີ່ປູກຢູ່ລາວເຮົາ ກໍຄືອາຣາບິກາກັບໂຣບັສຕາເນາະ. ອາຣາບິກາເຮົາກໍຄືນີ້ ປູກຢູ່ອາກາດຊຸ່ມ ຮຸ່ມເຢັນ. ນີ້ກໍຄືເຮົາຖາງເອົາແໜງແລ້ວເນາະ ປູກທີ່ຊຸ່ມຮຸ່ມເຢັນ. ສ່ວນໂຣບັສຕາເຮົາອາກາດຮ້ອນກໍສາມາດປູກໄດ້ເນາະ ຖືວ່າທົນກວ່າອາຣາບິກາ. ສຳລັບຜູ້ໃດທີ່ວ່າຊິປູກກໍເລືອກພັນໃຫ້ມັນເໝາະສົມກັບພື້ນທີ່ທີ່ທຸກຄົນຢູ່ເນາະ ທີ່ເຈົ້າຂອງເຂົາຊິປູກນັ້ນລະ ບ່ອນໃດບ່ອນໃດ. ຖ້າວ່າອາກາດຮ້ອນແດ່ກໍສາມາດເລືອກໂຣບັສຕາໄດ້ ຖ້າວ່າອາກາດໜາວຊຸ່ມຮຸ່ມເຢັນຄືບ່ອນເຮົາຢູ່ນີ້ກໍໄດ້ເບິດສອງນີ້ ປູກອາຣາບິກາກໍໄດ້ ໂຣບັສຕາກໍໄດ້. ນີ້ກໍຄືກາເຟນ້ອຍ ກາເຟກາງ ກາເຟຍອດແດງ ມີສາມສາຍພັນເນາະ ຫຼັກໆທີ່ນຳມາປູກຢູ່ນີ້ເນາະ. ຄືເຫັນຈັ່ງຊີ້ນີ້ ຕົ້ນກາເຟນີ້ກໍສາມາດເກັບໄດ້ຕັ້ງແຕ່ 20 ປາຍປີຫາ 30 ປີ ຈັ່ງຄ່ອຍສຸດເນາະທຸກຄົນ ຈັ່ງຄ່ອຍແບບຕາຍໄປເອງນະ ຄັນບໍ່ໃສ່ຝຸ່ນໃສ່ຫຍັງ ຄັນທຳມະຊາດ. ຖ້າວ່າໃສ່ຝຸ່ນກໍຍາວໆເນາະ ຕັດແຕ່ງກິ່ງກໍຍາວໆເລີຍ 30-40 ປີ ສະບາຍ. ໂດຍການປູກກ່ອນຊິໄດ້ຮັບຜົນຜະລິດກໍໃຊ້ເວລາກໍປະມານ 3 ເຖິງ 4 ປີພຸ້ນແຫຼະທຸກຄົນເອີຍ ກ່ອນຊິມີໝາກ. ຄືຕອນນີ້ນີ້ເຮົາເອົາແໜງນີ້ກໍປະມານ 2 ປີເນາະທຸກຄົນເນາະ. ເຊິ່ງຕົ້ນເກົ່າທີ່ວ່າມັນໃຫຍ່ມັນສູງ ທີ່ວ່າມັນປ່ວຍມັນໂຊມມັນບໍ່ໝາກແລ້ວ ເຮົາກໍສາມາດຕັດແຕ່ງກິ່ງເອົາແໜງຂຶ້ນໃໝ່ເນາະ. ຕອນນີ້ກໍເຫັນບໍ່ທຸກຄົນ ບັກລົງເບິດສູ່ແນວ ຕັດຖິ້ມເບິດ ອີ່ຫຍັງທີ່ຂວາງໜ້າຕັດຖິ້ມເບິດ. ພື້ນທີ່ກໍປະມານຢູ່ 700-800 ເນາະ ບໍ່ເຖິງເຮັກຕາ ປະມານ 700-800 ກໍບໍ່ຮູ້ວ່າຈັກພັນເນາະ ປະມານຢູ່ພັນກວ່າຕົ້ນ ພັນປາຍ ປູກຫ່າງແດ່. ຕອນນີ້ກໍດຽວເຮົາມາເລີ່ມການຈູດກັນເລີຍທຸກຄົນ ຕ້ອງຈູດກ່ອນເນາະ ຖ້າບໍ່ຈູດກໍຈະເຮັດໃຫ້ມັນຮົກເຮື້ອ ແລ້ວກໍບໍ່ສາມາດປູກນັ້ນເສຍຫຍ້າໄດ້. ນີ້ເຮົາຈະນຳແກັດເຂົ້າມາຈູດເນາະທຸກຄົນ. ກ່ອນຊິໄດ້ເງິນຄຳກໍບໍ່ແມ່ນຂອງງ່າຍເນາະທຸກຄົນເນາະ ເຫື່ອແຮງຢ່າງດຽວກໍເອົາບໍ່ຢູ່ເນາະ. ນີ້ຖ້າວ່າສອງຄົນເຮັດນີ້ບໍ່ໄຫວເນາະທຸກຄົນ ບໍ່ລອດ ຕ້ອງຫາຄົນມາຊ່ວຍເນາະ. ຖ້າເຮົາບໍ່ຈູດນີ້ ແນວນີ້ນີ້ກໍຈະບໍ່ໄໝ້ທຸກຄົນ ຖ້າຍ່ອຍສະຫຼາຍໄປເອງບໍ່ທັນເນາະ. ຕອນນີ້ກໍເປັນເວລາຢູ່ປະມານຢູ່ 10 ນາລິກາ 10 ໂມງເນາະ. 10 ໂມງຍັງບໍ່ຢາກໄໝ້ປານໃດທຸກຄົນ ຕ້ອງ 1 ໂມງ 2 ໂມງ ແດດຮ້ອນໆໂລດ ມັກແບບນັ້ນໂລດທຸກຄົນ. ການຈູດເຮົາກໍສາມາດເບິ່ງລົມກ່ອນເນາະທຸກຄົນເນາະ. ຕົວຢ່າງວ່ານີ້ລົມມາພີ້ເນາະ ລົມມາພີ້ ຖ້າເຮົາຈູດແຕ່ນີ້ໄປພຸ້ນນີ້ ຈະເຜົາຕົວເອງໄດ້ເນາະ. ເຮົາຕ້ອງໄປຈູດແຕ່ພຸ້ນມາພີ້ທຸກຄົນ ສວນກະແສລົມເນາະ ມັນຈັ່ງບໍ່ຄວັນເຮົາເອງ. ບໍ່ ເຮັດໂລດເຈົ້າຢູ່ຫັ້ນ. ນີ້ກໍຄືຊີວິດຂອງຊາວອາຊີບກະເສດຕະກອນເນາະ ຖ້າບໍ່ລົງເຫື່ອລົງແຮງກະບໍ່ເມື່ອຍ ແມ່ນບໍ່ໄດ້ເງິນເລີຍທຸກຄົນ. ຖ້າບໍ່ເມື່ອຍ ຕ້ອງວ່າເມື່ອຍ ເມື່ອຍແບບເມື່ອຍທີ່ສຸດເລີຍ ບໍ່ຄືນັ່ງຢູ່ຫ້ອງແອ ຫ້ອງລາຫ້ອງການເນາະ. ແຕ່ກະເມື່ອຍກະຍັງດີຢູ່ທຸກຄົນ ດີກວ່າບໍ່ມີແນວເຮັດ. ເມື່ອຍກະເຮັດໄດ້ຢູ່ ອົດເອົາສູ້ໄປນີ້ລະ. ດຽວຊິພາທຸກຄົນມາຈູດຢູ່ຝັ່ງນີ້ກ່ອນ ເພາະວ່າຝັ່ງນັ້ນລົມມັນມາເນາະ ລົມມັນມາ ແລ້ວເຮົາຈູດເຂົ້າມາເລີຍ ມັນຊິຄວັນເຮົາເອງ ແລ້ວກໍສ່ຳວ່າເຜົາຕົວເອງນັ້ນລະ. ອຸ້ຍ ເຊິ່ງເປັນແບບນີ້ນີ້ງານຢາບເລີຍທຸກຄົນ ໄມ້ຫຼາຍ ຕົ້ນໄມ້ຫຼາຍ ບໍ່ລອດແນວນີ້ ຢາບ ເມື່ອຍ. ຖ້າວ່າທຸກຄົນຈະປູກກະຈະບໍ່ຕ້ອງໃຊ້ຮົ່ມຫຼາຍເດີທຸກຄົນເດີ ໃຊ້ເປັນຮົ່ມຕົ້ນໄມ້ທີ່ວ່າມັນເປັນງ່າຍໆຫັ້ນນະ ຄືຢ່າງຕົ້ນກົກທອງນີ້. ນີ້ສວນຕອນນີ້ນີ້ ແຕ່ບັນພະບຸລຸດເຮັດເນາະ ເຂົາລຸ້ນແຕ່ກີ້ເຂົາໃຊ້ແຕ່ຕົ້ນໄມ້ໃຫຍ່ເນາະເຮັດຮົ່ມ ເຊິ່ງມັນເວລາເຮົາຖາງຈັ່ງຊີ້ນີ້ ມັນຮື້ຍາກ ມັນເກັບກວາດຍາກທຸກຄົນ. ບໍ່ຄືລຸ້ນປັດຈຸບັນນີ້ ເຂົາເຮັດຕົ້ນໄມ້ສະບາຍໆເລີຍ ບໍ່ໃຫ້ມັນຫຍຸ້ງຍາກເວລາເຮົາມາຮື້ຈັ່ງຊີ້ ມັນຍາກ ມັນນີ້ກໍເສຍເວລາເຮົາເນາະ. ໄໝ້ບໍ່ເດ້ ຄືບໍ່ຢາກໄໝ້ປານໃດ. ໄປທຸກຄົນ ຕໍ່ໄປ. ໂອ້ຍ ຮ້ອນ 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 ທຸກຄົນເອີຍ ຢາກກັບໄຟນີ້ຮ້ອນແຮງ. ໂອ້ຍ ຕອນນັ້ນຍັງບໍ່ທັນເຄິ່ງເລີຍທຸກຄົນເອີຍ ຍັງຈະໄປຈູດເບື້ອງນັ້ນອີກ ບໍ່ທັນເຄິ່ງ ບໍ່ໄໝ້ເນາະ ເພາະວ່າການແກດ ການຕັດລົງນີ້ມັນບໍ່ໄດ້ຄຸນນະພາບ ບໍ່ຈຳດິນ ຕ້ອງນຳຈູດທີລະກອງ ທີລະກອງ ທີລະກອງ ໄດ້ສ່ຳໃດເອົາສ່ຳນັ້ນລະນີ້ ເພາະວ່າມັນບໍ່ໄໝ້ຢູ່ແລ້ວ. ດຽວເຮົາຈະມາຝັ່ງນີ້ອີກເນາະ ລຸຍຝັ່ງຊ້າຍເບິ່ງເນາະ. ແຕ່ວ່າອາກາດຮ້ອນຫຼາຍຕອນນີ້ ຮ້ອນນຳເປວໄຟ ອາກາດບໍ່ໄດ້ຮ້ອນດອກ. ເກືອບອອກມາບໍ່ທັນທຸກຄົນເອີຍ ຄວັນລົມເຮົາຫວ່າງໜຶ່ງຢູ່ໃນຫະ ອັນຕະລາຍ ອັນຕະລາຍ ເກີດອາການຄໍແຫ້ງ ແລະ ຫິວນ້ຳແລ້ວ. ມາ ມາ ມາທຸກຄົນ ພັກທ່ຽງກິນເຂົ້າເພນ ກິນເຂົ້າກໍກິນເພື່ອຄວາມຢູ່ລອດຊື່ໆເນາະ ມັນບໍ່ມີອາຫານແຊບອອກມາເຮັດວຽກຈັ່ງຊີ້ ກິນແບບວ່າພໍແຕ່ມີແຮງເຮັດຕໍ່ຊື່ໆເນາະ. ມີໄຂ່ກັບຊີ້ນ ໝໍນີ້ນອນ ໝໍນີ້ບໍ່ໄດ້ເຮັດວຽກນຳໝໍນີ້. ກວ່າຊິແລ້ວ ມີແລ້ວອາທິດ 10 ມື້ 10 ມື້ຍັງແລ້ວບໍ່? ຮ້ອນ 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 ທຸກຄົນ ເຮັດວຽກຍາມແດດ ມໍ່ປີໃໝ່ ອາກາດ ສະພາບອາກາດ ທຸກຄົນຄິດວ່າຮ້ອນສ່ຳໃດ? ຫຼັງຈາກທີ່ກິນເຂົ້າແລ້ວເນາະ ກໍມາລຸຍຕໍ່ຈູດແຕ່ລະບ່ອນ ແຕ່ລະບ່ອນ ແຕ່ລະບ່ອນເນາະ ບໍ່ໄໝ້ຄືເກົ່າທຸກຄົນເອີຍ. ໂອ້ ໜັກ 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 ມີແຕ່ວ່າຈັ່ງຊີ້ຊະ ຊ່ອຍກັນ ຄລິບນີ້ຮອດລ້ານວິວ ຫຼື 2 ລ້ານວິວ ບໍ່ກົດຂ້າມໂຄສະນາ ດຽວຊິເອົາມາຈ້າງເຂົາທຸກຄົນ ຄັນວ່າເປັນໄປໄດ້. ປົກກະຕິຄວາມມັນຫົກ. ຮ້ອນຫຼາຍທຸກຄົນ. ຄັນວ່າຢູ່ປາກຊ່ອງແດ່ໜາວເດ້ນີ້ ຍັງຮ້ອນປານນີ້. ເປັນອາກາດດີທີ່ສຸດຂອງລາວແຫຼະ ໜາວທີ່ສຸດແຫຼະ. ປານນັ້ນຍັງຮ້ອນປານນີ້ ເພາະວ່າເຮົາຢູ່ໃກ້ໄຟເລີຍທຸກຄົນເອີຍ. ບໍ່ໄໝ້ເນາະ ຖ້າວ່າບໍ່ໄໝ້ຈັ່ງຊີ້ ບັນຫາກໍຄືເຮົາຈະໄດ້ເອົາຟ້າເລາະຟັນ ຟັນກິ່ງນ້ອຍໆ ນ້ອຍໆ ນ້ອຍໆນີ້ ຟັນໃຫ້ເບິດ. ທຸກຄົນຄິດວ່າຈັກມື້ຊິແລ້ວ ມັນມີຫຼາຍກິ່ງພຸ້ນ. ໂອ້ 10 ມື້ຈັກແລ້ວຫຼືບໍ່? ຖ້າເຮົາບໍ່ຟັນຈັ່ງຊີ້ກໍບໍ່ໄໝ້ເນາະ ຈູດກໍບໍ່ໄໝ້ຄືເກົ່າທຸກຄົນເອີຍ. ນີ້ແຫຼະບັນຫາມັນ ບັນຫາດຽວ. ຖ້າວ່າບໍ່ມີຕົ້ນໄມ້ໃຫຍ່ ບໍ່ມີຕົ້ນໄມ້ໃຫຍ່ນີ້ແລ້ວແລ້ວທຸກຄົນ ປານນີ້ແລ້ວແລ້ວ ບໍ່ໄດ້ຍາກ. ນີ້ກໍຖ້າວ່າຮອດປີໃໝ່ກ່ອນກໍ ໂອ້ ຖ້າຮອດສົງການນີ້ກໍບໍ່ລອດທຸກຄົນ. ຖ້າແລ້ວຊ້າກ່ອນສົງການນີ້ ຝົນຕົກ ຈູດກໍບໍ່ໄໝ້ອີກ ຕ້ອງເລັ່ງເນາະ. ສົງການກໍປະມານຢູ່ 20 ກວ່າວັນ ຕ້ອງເລັ່ງໃຫ້ມັນແລ້ວກ່ອນສົງການແນ່ນອນ. ຖ້າຊັ້ນກໍຖືວ່າໂມຄະງານ. ນີ້ເປັນພຽງສ່ວນໜຶ່ງຂອງກະບວນການເຮັດເນາະ ທີ່ຈິງຍັງຫຼາຍກະບວນການທຸກຄົນ. ມື້ນີ້ ໂອ້ ຮອດລອບແລງລະ ພະລັງງານເບິດແຮງລະ. ນີ້ຕາເວັນຊິຕົກດິນລະ ວ່າຊິເອົາຟືນເມືອເນາະທີແລກ ແຕ່ວ່າພະລັງງານເບິດແຮງ ເມື່ອຍຫຼາຍ ບໍ່ໄດ້ເອົາເມືອດອກທຸກຄົນເອີຍ ຊິໄດ້ອອກເມືອເລີຍ. ນີ້ກໍຄືທັງໝົດທີ່ເຮົາມາຖ່າຍໃຫ້ເບິ່ງມື້ນີ້ເນາະ ກໍຄືການຮື້ໄຮ່ ທາງບ້ານນອກເຂົາເອີ້ນຮື້ໄຮ່ ກ່ອນຊິເປັນໄຮ່ເປັນສວນ ພີ່ນ້ອງເອີຍ. ໄປ ກັບບ້ານທຸກຄົນ ຈົບຄລິບພຽງເທົ່ານີ້ເນາະ. ດືດ ໂອ້ຍ ຕິບເຂົ້າມີແຕ່ມົດຍາມມາໃສ່ຂ້ອຍເຮີ້ຍຈ້ະ.